ລົດໃຫຍ່ມາບໍ່ໄດ້ດອກ ໂດຍ ຂອງໄດ້ຂອງໃຊ້ເອີຍ ໂດຍ ໂດຍ ໂຕ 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 ໂອ້ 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 ລົງກ່ອນ ລົງກ່ອນ ບໍ່ໄຫວເດ້ ທັງຍ່າງທັງໄປນີ້ແຫຼະພີ່ນ້ອງເອີຍ ລອງເບິ່ງເນາະ ມື້ນີ້ຫຼາຍຜູ້ຫຼາຍຄົນຢາກໃຫ້ທາງວ່າຈັນຕາມໄປເບິ່ງແດ່ວ່າຊັ້ນພີ່ນ້ອງເອີຍ ເນາະ ໄປ ລຸຍ ເອົາລົດໃຫຍ່ມາຢູ່ດອກ ແຕ່ວ່ານີ້ ໂອ້ຍເນາະ ຫົກເນາະ ມັນຂີ້ຕົມ ໄປພີ່ນ້ອງ ໄປເບິ່ງໄປຊົມພຸ້ນແຫຼະ ໃກ້ຊິຮອດນ້ອງເພິ່ນ ໄປເດີ ຈ້າ ກິໂລປາຍແລ້ວເດ້ນີ້ ມານີ້ ໂອ້ ພໍ່ນ້ອງໄຊ ຕ້ອງລົງນີ້ບໍ່ນີ້? ແມ່ນ ໂອ້ຍ ມັນ ຄ່ອຍລົງກ່ອນ ຢ້ານເດີ ໂອ້ ສັດແນ່ນີ້ ໂອ້ຍ ຕາຍ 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 ເດີ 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 ຕາມມາຈົນພໍ້ບາດນີ້ ໂອ້ຍ ອີຫຼ້າເພິ່ນພີ່ນ້ອງເອີຍ ບໍ່ ເນາະ ຊ່າງບໍ່ຢ້ານແທ້ນີ້ພີ່ນ້ອງເນາະ ມາໄກຊ້ຳ ເດິກຊ້ຳ ບໍ່ຢ້ານໂຈນປຸ້ນບໍ່? ຈັກປຸ້ນຫຍັງ ຮະ? ຈັກຊິປຸ້ນຫຍັງ ບໍ່ມີຫຍັງໃຫ້ປຸ້ນ ໂດຍ ມານ້ອງເພິ່ນ ຟ້າມືດຂຸ່ນຫົວມາແລ້ວພີ່ນ້ອງເອີຍ ແລ້ວກັນບາດນີ້ເນາະ ຄືບໍ່ລ້ຽງຢູ່ບ້ານ ຢູ່ບ້ານຄືວ່າມີຫຍ້າ ບໍ່ ເພິ່ນບໍ່ກິນບໍ່? ອັນນີ້ໂສກຂຽວ ກິນແຕ່ວ່າ ໃນອັນວ່າຫ້ວຍຮ່ອງນີ້ພີ່ນ້ອງ ໃນຫ້ວຍ ນ້ຳໂຕນີ້ບໍ່ ເຈົ້າກິນບໍ່? ໂດຍ ໂອ້ ນ້ຳໂຕນັ້ນແຫຼະເຂົາກິນ ນ້ອງເຂົາກິນ ນີ້ ເອົາ ງົວເພິ່ນຕື່ນ ງົວເພິ່ນຕື່ນແລ້ວ ກິນໃນນີ້ອີ່ຫຼີເນາະ ນ້ຳເນາະ ໂດຍ ເວລາເຈົ້າຫິວນ້ຳນະ ລົງໄປກິນຢູ່ນີ້ແມ່ນບໍ່? ງົວກໍກິນຢູ່ນີ້ ໂດຍ ໂອ້ ບໍ່ໄດ້ເອົານ້ຳມາ ນີ້ ເລີຍວ່າກິນນ້ຳຢູ່ນີ້ ດຽວພາພີ່ນ້ອງລົງໄປເບິ່ງກ່ອນ ໝ່ອງເພິ່ນກິນນ້ຳ ພີ່ນ້ອງເອີຍ ນີ້ເນາະ ກິນຢູ່ໃນນີ້ ໂອ້ ຈັກໂຕທັງໝົດງົວເຈົ້າ? ເຂົ້າປ່າລະບາດນີ້ພີ່ນ້ອງເອີຍ ອຸ້ຍ ນ້ອງເພິ່ນບໍ່ຢ້ານບໍ່ນີ້? ໂດຍ ແມ່ນລະເນາະ ອໍ ເຂົ້າໄປນີ້ເລີຍ ໂອ້ ເກັບຮຽບຮ້ອຍ ຂອບຄຸນຫຼາຍ ອໍ ຈັກຊິມີຫຍັງຢາແລ້ວຢູ່ໃນຫັ້ນເນາະ ໂດຍ. ມາອີກແລ້ວຝົນພີ່ນ້ອງເອີຍເນາະ ມືດຂະນົວຂະນົວມາແລ້ວທາງພຸ້ນ ໂທ້ ຫຼັງພູເຂົາພຸ້ນພີ່ນ້ອງເອີຍເນາະ ໂອ້ ຝົນແຮງເດ້ນີ້ພີ່ນ້ອງເອີຍ ເນາະ ຕອນນີ້ບ່າວຈັນກະຫວນຄືນເຂົ້າມາບ້ານນ້ອງລັງພີ່ນ້ອງເອີຍ ຫຼືວ່າບ້ານຂອງນ້ອງລັນເນາະ ຫຼາຍຜູ້ຫຼາຍຄົນວ່າ ໂອ້ຍ ຊື່ນ້ອງລັນເດີວ່າຊັ້ນເນາະ ງາມ ແລະກະຄວາມໝາຍດີວ່າຊັ້ນພີ່ນ້ອງເອີຍເນາະ ໝາຍເຖິງຄວາມລວດເລັວ ແລ່ນໄວວ່າຊັ້ນພີ່ນ້ອງເອີຍເນາະ ກະ ເອົາ ມື້ນີ້ບ່າວຈັນເນາະ ພີ່ນ້ອງເນາະ ກ່ອນອື່ນ ກາບທັກທາຍເນາະ ສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ ເຈີກັນກັບບ່າວຈັນ ບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍເນາະ ຄືມື້ນີ້ບ່າວຈັນເນາະ ຊິມາຕາມຄຳຮຽກຮ້ອງຂອງ FC ຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ ວ່າຢາກໃຫ້ທາງບ່າວຈັນນີ້ ຕາມນ້ອງໄປເບິ່ງແດ່ວ່າຊັ້ນພີ່ນ້ອງ ໝ່ອງລ້ຽງງົວ ໝ່ອງນ້ອງເພິ່ນໄປພາງົວໄປລ້ຽງນະພີ່ນ້ອງເອີຍເນາະ ມັນຢູ່ໃສເນາະ ໄກບໍ່ ແລ້ວກະເພິ່ນຢາກເຫັນນະວ່າວິທີການລ້ຽງງົວແບບທຳມະຊາດຢູ່ປ່າຢູ່ດົງແບບນີ້ ຊິເປັນແນວໃດພີ່ຊັ້ນພີ່ນ້ອງເອີຍເນາະ ມື້ນີ້ບ່າວຈັນຕັ້ງອົກຕັ້ງໃຈມາ ແລ້ວກະວ່າຊິຖ້າລຸງໜວດເນາະ ແຕ່ວ່າລຸງໜວດຍັງບໍ່ມາຢູ່ພີ່ນ້ອງ ລຸງໜວດຊິໄປວຽກຍັງບໍ່ແລ້ວເນາະ ແລ້ວກະມານີ້ພີ່ນ້ອງເອີຍ ມາພົບພໍ້ກັບບ່າວບຸນຄົງເພິ່ນພີ່ນ້ອງເອີຍເນາະ ພໍ່ນ້ອງໄຊ ເຮົາກະຄັ້ງແລກແຫຼະ ຄັ້ງແລກ ມາຕະຫຼອດ ແຕ່ວ່າເຮົາບໍ່ໄດ້ເຄີຍຖ່າຍຄລິບ ກໍເລີຍວ່າຢາກເອົາໄປຖ່າຍຄລິບ ມາແລ້ວບໍ່ພໍ້ລາວຊ້ຳ ໂດຍ ມາກໍບໍ່ພໍ້ເພິ່ນເນາະ ນ້ອງ ວ່າ ບ່າວຈັນວ່າຊິພາໄປເບິ່ງບ່ອນເຂົາເຈົ້າລ້ຽງງົວເລີຍຫັ້ນນະ ເຈົ້າເຄີຍໄປບໍ່? ເຄີຍໄປຮອດພຸ້ນບໍ່? ເຄີຍໄປຢູ່ ໂດຍ ໂອ້ ຮູ້ຢູ່ເນາະ ເພິ່ນລ້ຽງງົວ ໂດຍ ພີ່ນ້ອງເອີຍ ເອົາ ພາບ່າວຈັນໄປພຸ້ນເລີຍ ເອົາ ເອົາ ເຊີນພີ່ນ້ອງ ພໍດີມື້ນີ້ພໍ່ນ້ອງໄຊເພິ່ນ ໂດຍ ຊິອາສາພາເຂົ້າໄປວ່າຊັ້ນຊະເນາະ. ໂດຍ ກໍໄປເບິ່ງນຳກັນນັ້ນແຫຼະເນາະ. ໂດຍ ບ່າວບຸນຄົງກໍຢາກເຫັນນ້ອງເພິ່ນຄືກັນ ບໍ່ໄດ້ເຄີຍສຳພາດນ້ອງເພິ່ນຈັກເທື່ອວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ມີໂອກາດໄດ້ມາພໍ້ກັນແລ້ວກໍໄປ ເຮົາລຸຍລົດຈັກນີ້ບໍ່ ພໍ່ທອງໄຊ? ແມ່ນແຫຼະ. ລົດໃຫຍ່ ຕົ້ມຫຼາຍອີ່ຫຼີ. ແມ່ນບໍ່? ໂດຍ. ເອົາ ໄປເບິ່ງກ່ອນຊະ ພີ່ນ້ອງເອີຍເນາະ. ໄປ ລຸຍ ລຸຍ ລຸຍ. ດຽວໄປຕາມເບິ່ງນ້ອງເພິ່ນກ່ອນ ພີ່ນ້ອງ. ເອົາແນວກິນໄປໃຫ້ນ້ອງເພິ່ນກ່ອນເນາະ. ເບິ່ງກ່ອນເດີ ມີຂະໜົມ ແລ້ວກໍມີນ້ຳເຄື່ອງດື່ມເນາະ. ໄປ ພີ່ນ້ອງ ລຸຍໄປນຳກັນ. ເນາະ ໂອເຄ ໄປ ພີ່ນ້ອງເອີຍເນາະ. ກໍເປັນຄັ້ງແລກທີ່ທາງບ່າວຈັນເຂົ້າໄປຫານ້ອງເພິ່ນ ພີ່ນ້ອງເອີຍ. ເອົາດີໆເດ້ ພໍ່ທອງໄຊເອີຍ. ໂອ້ ລຸຍເນາະ ລຸຍ ລຸຍ ລຸຍ. ນີ້ ໂອ້ ນີ້ກໍແລ້ວແຫຼະ ນີ້ເພິ່ນເຮັດເນາະ ຮົ້ວຂອງພໍ່ນ້ອງນັ້ນເພິ່ນ. ບໍ່ປາເນາະ ບໍ່ປາ ແມ່ເພິ່ນເຮັດເບິດເລີຍເນາະ ບໍ່ປາໝູ່ບ້ານນີ້. ໂອ້ ໝູ່ບ້ານເລີຍເນາະ ບໍ່ປາ ແລ້ວກໍນີ້ ນີ້ແຫຼະມັນຍາກ. ໂອ້ ເນາະ ໂອ້ ລົດໃຫຍ່ມາບໍ່ໄດ້ດອກ. ໂດຍ ຂອງໄດ້ ພໍ່ທອງໄຊເອີຍ. ໂດຍ ໂດຍ. ໂຕ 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 ໂອ້ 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 ລົງກ່ອນ ລົງກ່ອນ ບໍ່ໄຫວເດ້. ໂອ້ ໂອ້ ລົງໂຫດເດ້ນີ້ ພີ່ນ້ອງເອີຍ. ນີ້ເນາະ ນີ້ຄືເສັ້ນທາງໄປລ້ຽງງົວຂອງນ້ອງລັງເພິ່ນ ພີ່ນ້ອງເອີຍເນາະ. ໂອ້ຍ ໂອ້ຍ ປຸກເນາະ ທັງຍ່າງທັງໄປນີ້ແຫຼະ ພີ່ນ້ອງເອີຍ. ລອງເບິ່ງເນາະ ມື້ນີ້ຫຼາຍຜູ້ຫຼາຍຄົນຢາກໃຫ້ທາງບ່າວຈັນຕາມໄປເບິ່ງແດ່ວ່າຊັ້ນ ພີ່ນ້ອງເອີຍເນາະ. ໄປ ລຸຍ. ນີ້ແຫຼະ ໂທ້ ໂອ້ ເພິ່ນເປັນສວນອີ່ຫຍັງຂອງເພິ່ນເບິດເລີຍອັນນີ້ເນາະ. ນີ້ແມ່ນສວນທາງພໍ່ເຖົ້າໂຕບໍ່ງອກນະ. ໂອ້ ພໍ່ເຖົ້າລາວ. ໂອ້ ດິນງາມ ດິນປ່າດິນດົງເດ້ພີ່ນ້ອງເອີຍເນາະ. ລຸຍເບິ່ງກ່ອນພີ່ນ້ອງເອີຍ. ອໍ ເປັນປ່າໄມ້ວິກເນາະ. ໂອ້ ລ້ຽງຢູ່ແຖວນີ້ກໍໄດ້ງົວນີ້ເນາະ ຫຍ້າຫຼາຍນຳພີ່ນ້ອງ. ຈັ່ງໃດເນາະ ໃຫ້ພໍ່ທອງໄຊເພິ່ນພາໄປມື້ນີ້ເນາະ. ປ້າລຸງເພິ່ນວ່າຢາກເຫັນວ່າຊັ້ນພີ່ນ້ອງ. ເອີຍ ໂອ້ ໂອ້ ໄກເຕີບເດີເນາະ. ງົວເຮົາ. ໂອ້ ງົວເຈົ້າໂຕໜຶ່ງບໍ່ຢູ່ຫັ້ນ? ໃຫ້ເພິ່ນລ້ຽງ. ປັນກັນລູກມັນເນາະ. ໂດຍ ແມ່ນ ເພາະວ່າເຮົາບໍ່ມີຄົນລ້ຽງ. ໂອ້ ໂຕໜຶ່ງແລ້ວ ໂດນແລ້ວ ໄດ້ 2 ປີ. ເພາະວ່າທາງມັນດີກໍຊິເອົາລົດໃຫຍ່ມາຢູ່ດອກ ແຕ່ວ່ານີ້ ໂອ້ຍເນາະ ມັນຮົກເນາະ ມັນຂີ້ຕົມ. ໄປພີ່ນ້ອງ ໄປເບິ່ງໄປຊົມພຸ້ນແຫຼະ ໃກ້ຊິຮອດນ້ອງເພິ່ນ. ໄປເດີ ຈ້າ. ທຳມະຊາດອີ່ຫຼີພີ່ນ້ອງເອີຍ ນີ້ເນາະ ເປັນອັນດາສວນຂອງຄົນຈີນບໍ່ ອັນນີ້ພໍ່ທອງໄຊ? ໂດຍ ແມ່ນ. ໂອ້ ເປັນໄມ້ ສວນໄມ້ບິກພີ່ນ້ອງ ສວນໄມ້ກະດາດເນາະ ສວນໄມ້ຢູຄາ. ພາສາໄທເອີ້ນຢູຄາເນາະ. ແມ່ນ ໄມ້ຢູຄາ ບ້ານເຮົາເອີ້ນໄມ້ວິກ ໄມ້ກະດາດ. ແຕ່ພໍງົວນ້ອງເພິ່ນຈັ່ງວ່າງາມເນາະ ນີ້ພີ່ນ້ອງເອີຍເນາະ. ມັນຫຍ້າຫຼາຍເດ້ ຢູ່ແຖວປ່າຢາງນີ້ພີ່ນ້ອງເອີຍ. ໄປເບິ່ງຕໍ່ ບັນຍາກາດສົດໆ ພີ່ນ້ອງເນາະ ວ່າຈັນຈະບໍ່ໄດ້ຕັດຕໍ່ເດີພີ່ນ້ອງເດີເນາະ ສາຍຍາວເລີຍນີ້. ອໍ ຕົກໄກເຕີບເລີຍນີ້ພີ່ນ້ອງ ກິໂລປາຍເລີຍນີ້ ມານີ້. ໂອ້ ພໍ່ທອງໄຊ ຕ້ອງລົງນີ້ບໍ່ນີ້? ແມ່ນ. ໂອ້ຍ ມັນ ເອົາ ຂ້ອຍລົງກ່ອນ ຢ້ານເດີ ໂອ້ ສັດແນ່ນີ້. ໂອ້ຍ ຕາຍ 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 ເດີ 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 ຜູ້ແຕ່ພຸ້ນນີ້ໄດ້ ບາດນີ້ເລີຍວ່າຢ້ານ ພຸ້ນອີກບໍ່? ໂດຍ. ໂອ້ຍ ເຈົ້າພີ່ນ້ອງເອີຍເນາະ ປານນັ້ນຂ້ອຍວ່າຊິເອົາລົດຂ້ອຍມາເລີຍເດ້ນີ້ເນາະ. ໂອ້ ໂທ້ ມາລ້ຽງໄກ່ແທ້ນີ້ເນາະ ແຕ່ລະມື້. ໂດຍ. ແລ້ວກໍຖະໜົນຫົນທາງ ແລ້ວກໍທາງກໍປ່ຽວອີກເນາະ. ອັນຕະລາຍເດ້ນີ້ພີ່ນ້ອງເອີຍເນາະ. ອັນຜູ້ຍິງຊ້ຳຜູ້ດຽວມາລ້ຽງງົວກະ ຊິແມ່ນຜູ້ດຽວເພິ່ນແຫຼະເນາະ. ນີ້ໆ ຮອຍງົວເພິ່ນໄປນີ້ແມ່ນແລ້ວນີ້. ໂອ້ ໄປຂຶ້ນພີ້ບໍ່? ໃຊ່ໆ ງົວເພິ່ນນີ້. ດຽວ ໄກອີ່ຫຼີເນາະ. ໂອ້ ກິໂລປາຍໄດ້ມານີ້ ຢ້ານຮອດຢູ່ 2-3 ກິໂລເນາະ. ນີ້ ຊິຮ້ອງຫາຜູ້ໃດໄດ້ອັນນີ້ພີ່ນ້ອງເອີຍເນາະ. ເປັນຫຍັງເປັນຫຍັງມານີ້ ແລ້ວແລ້ວນີ້ ສັນຍານຍັງມີຢູ່ບໍ່? ເບິ່ງກ່ອນ. ຫຼືວ່າແຖວໆນັ້ນບໍ່? ເຮົາໄປກາຍແລ້ວບໍ່? ເດ້ ອັນນີ້ເດ້ ງົວເຫັນຢູ່ ຮອຍງົວ ຮອຍງົວນີ້ ແຕ່ວ່າຢ້ານງົວແຕ່ມື້ວານນີ້ບໍ່? ດຽວກັນວ່າຊິຢ້ານມາກາຍແລ້ວຈັກ ມາກາຍແລ້ວບໍ່? ວ່າເພິ່ນຊິໄປລ້ຽງຮອບນີ້ເນາະ. ໂອ້ ຄືບໍ່ເຫັນນະກີ້ນີ້ເນາະ. ໄປເບິ່ງອີກຈັກໜ້ອຍກ່ອນ. ແລ້ວແຫຼະ ຕາມຫານ້ອງ ພາລະກິດຕາມຫານ້ອງອັນ ນ້ອງລານເພິ່ນມື້ນີ້ພີ່ນ້ອງເອີຍ ຊິພໍ້ບໍ່? ປຶບ ນີ້ ນີ້ ເຫັນແລ້ວ ເຫັນແລ້ວ. ແມ່ນບໍ່? ໂດຍ ແມ່ນແລ້ວ. ໂອ້ ແມ່ນຢູ່ ແມ່ນຢູ່. ໄກ. ໂອ້ ເອີຍ ຫຼັກປາຍພຸ້ນແຫຼະ. ອໍ ປະມານ 2 ກິໂລພີ່ນ້ອງ ປະມານ 2 ຫຼັກ. ອໍ ແມ່ນບໍ່ນະ? ແມ່ນແລ້ວ ແມ່ນແລ້ວ ໂອ້ ແມ່ນແລ້ວ. ໂອ້ ແມ່ນອີ່ຫຼີພີ່ນ້ອງ ຢູ່ພີ້. ຕາມມາຈົນພໍ້ບາດນີ້. ໂອ້ຍ ອີ່ຫຼ້າເພິ່ນພີ່ນ້ອງເອີຍເນາະ. ສະບາຍດີນ້ອງ. ສະບາຍດີ. ສະບາຍດີ ສະບາຍດີເນາະ. ປ້າ ນີ້ງົວຜູ້ດຽວ. ເອົ້າ ໝູ່ຄູ່ເພິ່ນບໍ່ໄດ້ມາບໍ່? ບໍ່. ເພິ່ນບໍ່ຢ້ານເນາະ. ເນາະ ບໍ່ຢ້ານ ຊ່າງບໍ່ຢ້ານແທ້ນີ້ພີ່ນ້ອງເອີຍນີ້. ງຽບເຫງົາ ໄດ້ຍິນແຕ່ສຽງນ້ຳໂຕນຕາດ. ເພິ່ນກໍເວົ້າໄດ້ເນາະ ພາສາລາວເນາະ. ໄດ້ ແຕ່ກໍ ຕ່າງປະເທດລຽວເນາະ. ຕ້ອງການເວົ້າຕ່າງປະເທດລຽວ. ນີ້ ນີ້ ມີແຕ່ບໍລິເວນນີ້ແຫຼະ ເຈົ້າມາແຕ່ລະມື້ເນາະ. ໂອ້ຍ ພີ່ນ້ອງເອີຍ ອາຊີບຂອງນ້ອງເພິ່ນເນາະ. ລ້ຽງງົວປະຈຳ ເນາະ. ງົວນີ້ກໍແມ່ນແຕ່ວ່າງົວທາງເຂົາເຈົ້າເພິ່ນມາລ້ຽງ. ແຕ່ວ່າມີລູກຫຍັງກໍເພິ່ນກໍແບ່ງກັນເນາະ. ແຕ່ວ່າງົວນີ້ກໍງົວຂອງບ່າວບຸນຄົງກໍໂຕໜຶ່ງເນາະ. ໂອ້ ງົວພໍ່ນ້ອງໄຊເພິ່ນ ໂດຍ ໂຕໜຶ່ງເດ້ພີ່ນ້ອງເອີຍ ມາໃຫ້ເພິ່ນລ້ຽງໃຫ້. ຈັກປີເດີ ອັນເອົາມາໃຫ້ເພິ່ນລ້ຽງນີ້? ປະມານຢູ່ໄດ້ລະ 2 ປີເນາະ. ໄດ້ບໍ່? ໄດ້ບໍ່? ຮອດບໍ່ 2 ປີ? ເພິ່ນໄດ້ລູກຈັກໂຕແລ້ວ ງົວພໍ່ນ້ອງໄຊ? ງົວຫັ້ນໂຕໜຶ່ງແລ້ວ. ແຕ່ວ່າເອົາໃຫ້ເພິ່ນ ເພາະວ່າປີໜ້າ ເນາະ ຄັນວ່າເອົາ ມັນອອກປີໜ້າອີກ ເຮົາກະຊິ ເພິ່ນມອບໃຫ້ເຮົາ. ຕ້ອງແບ່ງກັນເນາະ ແບ່ງລູກກັນ. ແບບວ່າລູກມັນຕາຍກະສຸດແລ້ວແຕ່ເຮົາຫັ້ນນະ. ພີ່ນ້ອງເອີຍ ປີນີ້ເອົາໃຫ້ລາວກ່ອນປີນີ້ ໂດຍ ເນາະ. ແຕ່ວ່າແມ່ນີ້ກະແມ່ນ ຊຸດເຮົານີ້ແຫຼະ ເພາະວ່າແມ່ ມີແຕ່ເພິ່ນລ້ຽງເອົາລູກຊື່ໆຫັ້ນນະ. ໂອ້ ໂດຍໆ ພີ່ນ້ອງເອີຍເນາະ ມາແຕ່ໂຕຊີ້ໆເລີຍ ບໍ່ໄດ້ເອົາຫຍັງມາກິນເນາະ. ອັນລະບ່າວໜິບໄມ້ໃສ່ນີ້ ພີ່ນ້ອງເອີຍ ຂໍອະນຸຍາດເດີເນາະ. ບໍ່ໄດ້ເອົານ້ຳເອົາຫຍັງມາ. ເຈົ້າເວົ້າວ່າ ອັນ ເວລາຢາກນ້ຳແຮງໆນັ້ນ ເຈົ້າວ່າເຈົ້າກິນໃນໃສກໍນ້ຳ? ຢູ່ພຸ້ນ ຕາມຫ້ວຍເລີຍ. ໂອ້ ກິນນ້ຳຫ້ວຍມັນໄຫຼຫຼັງສຽງໂຕນຕາດນີ້ບໍ່? ໂດຍ. ໂທ້ ເນາະ ອັນຕະລາຍເດ້ພີ່ນ້ອງເອີຍເນາະ. ຈັກເທື່ອເພິ່ນໃສ່ຫືດໃສ່ຢານຳ ແມ່ນ ຕົ້ນວິກນີ້ເນາະ. ແບບວ່າເຂົາເຈົ້າໃສ່ປຸ໋ຍຫຍັງແຫຼະເນາະ. ໃສ່ປຸ໋ຍ ແຕ່ລະປີເພິ່ນໃສ່ປຸ໋ຍ ເວລາຝົນຕົກຫຍັງກະ ນ້ຳກະຊິໄຫຼເຂົ້າໄປສູ່ແມ່ນ້ຳນີ້ແຫຼະເນາະ. ແມ່ນແຫຼະນີ້ພີ່ນ້ອງ ນ້ຳໄຫຼ ກິນມັນມີເຄມີ ໂອ້ ຈັ່ງພໍແລ້ວ ນ້ອງເພິ່ນຈັ່ງວ່າມີອາການວິນຫົວຂຶ້ນໄສ້ ວິນຫົວບໍ່? ວິນຫົວຂຶ້ນໄສ້ ມື້ວານນີ້ຢາກອ້ວກເນາະ. ຢ້ານນ້ອງເພິ່ນມາແບບນີ້ແຫຼະເນາະ. ໂດຍ ເວລາຫິວນ້ຳນີ້ ຫາກິນຕາມນ້ຳແບບນີ້ພີ່ນ້ອງເອີຍ ມັນໄຫຼຕາມ ໄດ້ຍິນສຽງໂຕນຕາດບໍ່ເນາະ ສຽງນ້ຳ. ໂດຍ ຕວດ ແລ້ວນ້ອງເພິ່ນອາໄສກິນນ້ຳໃນຫັ້ນວ່າຊັ້ນຊະເນາະ. ຫິວເຂົ້າແລ້ວບໍ່ມື້ນີ້? ກິນເຂົ້າແລ້ວ? ກິນແລ້ວ. ກິນແລ້ວກໍມາ. ໂດຍ. ອາຈານຈອນ ຍົກສູງໆແດ່ປ້າລຸງ. ເອີ ເນາະ ເອົາລົງກ່ອນກໍໄດ້ ເອົາລົງກ່ອນກໍໄດ້ ເອົາມາເບິ່ງ ເບິ່ງ ພີ່ນ້ອງເອີຍເນາະ. ເຈົ້າ ໂອ້ ບໍ່ຢ້ານບໍ່ນ້ອງ? ບໍ່. ເອີ ເນາະ ຊ່າງບໍ່ຢ້ານແທ້ນີ້ພີ່ນ້ອງເນາະ ມາໄກຊ້ຳ ເດິກຊ້ຳ ບໍ່ຢ້ານໂຈນປຸ້ນບໍ່? ຈັກປຸ້ນຫຍັງ? ຮະ? ຈັກຊິປຸ້ນຫຍັງ? ບໍ່ມີຫຍັງໃຫ້ປຸ້ນ. ໂດຍ. ເອີ ແບບນີ້ແຕ່ລະມື້ເນາະ. ເອີ ໂອ້ ເປັນຫຍັງກໍ? ໄມ້ຕົກນ້ຳແລ້ວ. ອ້າວ ໂອ້ຍ ຕາຍ. ບໍ່ເປັນຫຍັງບໍ່ນະ? ບໍ່ ບໍ່ຕ້ອງຟ້າວເປີດມັນເດີ. ໂດຍ ບໍ່ຟ້າວເປີດມັນ ບໍ່ຟ້າວຕ້ອງມັນ. ໄມ້ບ່າວບຸນຄົງຕົກນ້ຳແລ້ວພີ່ນ້ອງເອີຍ ຕາຍ. ແມ່ມັນບໍ່? ບໍ່ ໂຕນີ້. ໂອ້ ໄຄຢູ່ ໄຄຢູ່ ອັນເຮົາຕາກໄວ້ ໃຫ້ມັນແຫ້ງແດ່ ມັນໄດ້ຢູ່. ເຄີຍ ວ່າຈັນເຄີຍຕົກຢູ່ເທື່ອໜຶ່ງ ແຕ່ວ່າບໍ່ໄດ້ເປັນຫຍັງເນາະ. ໂອ້ຍ ເອີຍ ພີ່ນ້ອງເນາະ ແພງຊ່ຳໄດ້ໄມ້ກໍໄດ້ຫັ້ນເນາະ. ອັນນີ້ຄືເລາະອວຍເມືອແລ້ວນີ້ເນາະ. ບໍ່. ອວຍແຖວນຳໝູ່ນີ້ ເພື່ອເມືອຮອດກໍຄ່ຳພຸ້ນແຫຼະເນາະ. ໂດຍ. ເອີ ເອີຍ ພີ່ນ້ອງເອີຍ ເອົາ ອັນ ບໍ່ຫິວນ້ຳບໍ່? ບໍ່ຢາກນ້ຳບໍ່? ບໍ່ ຍັງບໍ່ຢາກອີກ. ຍັງບໍ່ຢາກ. ໂດຍ. ຕ້ອງກິນນ້ຳຫຼາຍໆເດ້ນ້ອງເອີຍ ແຕ່ລະມື້ເນາະ. ມາລ້ຽງງົວລ້ຽງຫຍັງແບບຊີ້ ກໍຕ້ອງເອົາຕຸກນ້ຳຕຸກໃນມາ ບໍ່ໄດ້ຖືຫຍັງມາເລີຍ. ບໍ່ໄດ້ຊື້. ກະຕົ້ມຂະໜົມກໍບໍ່ໄດ້ເອົາມາ. ເອົ້າ ພວກອ້າຍເອົາໃຫ້ຫຼາຍຢູ່ມື້ວານນີ້ ຊົງຊິເອົາມາກິນນຳແທ້. ບໍ່ຢາກ. ບໍ່ຢາກ. ໂດຍ. ໂອ້ ເອີ ນີ້ ອັນ ດຽວບ່າວເອົານ້ຳມາຢູ່ພີ່ນ້ອງເອີຍເນາະ ດຽວເດີເນາະ ລະບ່າວຕຽມໄວ້ຢູ່ມື້ກີ້ນີ້ ເພາະວ່ານ້ອງເພິ່ນຄົງຊິຫິວນ້ຳວ່າຊັ້ນຊະເນາະ. ນີ້ ອ່ະ ແຕ່ເດີ ເອີ ເອົາໄວ້ກິນເນາະ. ຕ້ອງຖ່າຍໃສ່ຂວດມາແມ່ນ້ຳເດີເນາະ. ຕ້ອງຖ່າຍໃສ່ຂວດ ຕ້ອງອັນໄວ້. ອັນນີ້ຂະໜົມ ແຕ່ວ່າເອົານ້ຳລົດມາ ອ່ະ ເອົາໄວ້ກິນເດີເນາະ ພີ່ນ້ອງເອີຍ. ເອີ ເອີຍ ໂທລະສັບກໍບໍ່ມີ. ມີບໍ່ ສັນຍານແຖວນີ້ມີບໍ່? ມີຢູ່. ມີຢູ່ ພໍໄດ້ຢູ່ເນາະ. ໂດຍ ແຕ່ວ່າບໍ່ໄດ້ເອົາມາຊ້ຳ ເອົາໃຫ້ອ້າຍແລ້ວ. ເນາະ ໄປທາງໃດລະ ງົວມັນເຫ່ຍແລ້ວບໍ່ບາດນີ້? ເດ້ໆ ຢູ່ແຖວນີ້ຢູ່ເນາະ. ອາກາດດີຊ້ຳພີ່ນ້ອງເອີຍ. ໃຄເທົ່າວ່າເພິ່ນຖືຄັນຈ້ອງມາ ເວລາຝົນຕົກໄດ້ຊິເຮັດແນວໃດ? ເອົາຄັນຈ້ອງ ກັ້ງຢູ່ຊີ້ແຫຼະເນາະ. ໂດຍ. ໂອ້ ເອົາ ພີ່ນ້ອງເອີຍ ມື້ນີ້ທາງບ່າວຈັນພາພີ່ພານ້ອງມາເບິ່ງນ້ອງເພິ່ນນີ້ເດີພີ່ນ້ອງເດີເນາະ ການລ້ຽງງົວເນາະ ມາເບິ່ງແລ້ວພີ່ນ້ອງເອີຍ. ມາຮອດຈອດເຖິງນ້ອງເພິ່ນ ໂອ້ ໄກເດີ ປະມານ 2 ຫຼັກໄດ້ເດີພີ່ນ້ອງເອີຍເນາະ. ເອີຍ ເພິ່ນກະມາຜູ້ດຽວ ຜູ້ຍິງເນາະ. ແມ່ນ. ເປັນຕາຢ້ານຢູ່ເດ້. ອັນຕະລາຍເດ້ ອັນຕະລາຍ ນ້ອງຫຼາຍ. ເພາະວ່າເຮົາເປັນຜູ້ຍິງ ຕ້ອງມີໝູ່ຈັກຄົນຈັກໃດ ມາສອງຄົນແຄ່ນີ້ເນາະ. ແມ່ນ. ລ້ຽງມານີ້ຈັກປີແລ້ວກໍ ນ້ອງວ່ານ້ອງມາຜູ້ດຽວນີ້ ມາຈັກປີແລ້ວ ຮອດແລ້ວບໍ່ປີໜຶ່ງ? ຈັກລະ. ແຕ່ດົນແລ້ວເນາະ. ໂດຍ. ໂອ້ ດົນເຈີແມ່ບັນມັນນະ ແມ່ນເນາະ. ດົນເຈີ. ອໍ ດົນແລ້ວເພິ່ນວ່າ. ກະເວົ້າງ່າຍໆ ກະແບບແກ້ວນ້ອງເພິ່ນແຫຼະເນາະ. ໂດຍ. ມັນບໍ່ຄ່ອຍຢ້ານແລ້ວວ່າຊັ້ນຊະ ເພາະວ່າດຶງເຄີຍຢູ່ແຖວນີ້ເລີຍ ກະບໍ່ມີເດ້ພີ່ນ້ອງ. ຫາກຄືວ່າແຫຼະເນາະ ມັນເວົ້າຫຍັງບໍ່ໄດ້ແລ້ວຄູ່ມື້ນີ້ພີ່ນ້ອງເອີຍນະ. ເຫດການ 100 ວັນພັນເຫດການໄດ້ຄູ່ມື້ນີ້ພີ່ນ້ອງເອີຍເນາະ. ກະລະວັງໂຕໄວ້ເດີອີ່ຫຼ້າເດີ. ໂດຍ. ເນາະ ມັນປ່ຽວຊ່ຳໃດນີ້ມາ ໂອ້ ຢູ່ຜູ້ດຽວຊ່ຳພີ່ນ້ອງ ຂີ່ລົດມາໄກຊ່ຳ. ໂອ້ ກິນອັນໜຶ່ງຫາໝົດກະ ເອົານ້ຳນັ້ນໃຫ້ເພິ່ນເມື່ອກີ້ນີ້ພີ່ນ້ອງເອີຍເນາະ. ເອົາ ໂດຍ ເອົາອັນສະປອນເຊີບໍ່ໄດ້ ອັນເຮົາໃຫ້ນ້ອງເພິ່ນແລ້ວເນາະ. ໂດຍ ເອົາ ຂອບໃຈຫຼາຍໆ. ໂດຍ ໂດຍ. ໄດ້ມາທາງບໍ່ຈັນນີ້. ເອີ ມາອັນນີ້ເດ້ ສະກົວມາເທື່ອຫິວອ່ະ. ໂດຍ ເນາະ ຕ້ອງແບບນີ້ເດ້ນ້ອງ ແຕ່ລະມື້ເນາະ. ຊິເອົາຂະໜົມໃຫ້ທາງນ້ອງກ່ອນເນາະ ໃຫ້ເພິ່ນກິນຂະໜົມ ເພິ່ນລ້ຽງງົວກະກິນເຂົ້າແລ້ວເພິ່ນ. ຈັກໂມງແລ້ວຈະປ່ອຍງົວກະ? 11. 11 ໂມງ. ໂດຍ. ບ່າຍໂມງແລ້ວເນາະ ບໍ່ຈັນ. ແມ່ນ 11 ກະປະມານຊົ່ວໂມງກວ່າ 2 ຊົ່ວໂມງແລ້ວນ້ອງເພິ່ນມານີ້. ພຸ້ນແຫຼະ 4 ໂມງແລງພຸ້ນແຫຼະເພິ່ນເມືອບາດນີ້ເນາະ ແມ່ນບໍ່? ໂດຍ. ເອີ ຊ່ວງໜຶ້ງເຂົ້າແລງພຸ້ນແຫຼະພີ່ນ້ອງເອີຍເນາະ. ຜູ້ຝົນກໍກຳລັງມາແລ້ວ ປ້າ ນີ້ ຮຽບຮ້ອຍ ເຮົາບໍ່ໄດ້ເອົາຄັນຈ້ອງມາຊ້ຳບາດນີ້ ບ່າວຄົງເອີຍ. ໂດຍ. ແລ້ວກັນຊິໄປຢູ່ໃສເຮົາບາດນີ້? ຍັງມີ ຍັງມີບໍ່ຈັນ? ຮະ? ເສື້ອຢາງເຮົາ ແມ່ນບໍ່? ແລ້ວກັນບາດນີ້ ຂ້ອຍຊິເຮັດໄດ້ປຽກແລ້ວຂ້ອຍບາດນີ້. ບໍ່ ໃຫ້ເຈົ້າໂລດ ປຽກກະຢ່າ. ນີ້ມາແລ້ວພີ່ນ້ອງເອີຍເນາະ ຂະໜົວ ຂະໜົວມາແລ້ວ. ເວລາອັນຝົນຕົກກະມັນບໍ່ໄດ້ປົບບໍ່ງົວ? ມັນບໍ່ໄດ້ຢາກເມືອບໍ່? ບໍ່ ມັນບໍ່ຢາກເມືອ ຍັງບໍ່ຮອດໂມງ. ໂອ້ ຮອດເວລາພຸ້ນ. ມີນ້ຳສາຍທານນ້ຳໃດເດີພີ່ນ້ອງເອີຍເນາະ ມື້ນີ້. ໂອ້ ຢາດປົກປົກເປັກເລີຍເດ້ພີ່ນ້ອງເອີຍ. ໃຫ້ນ້ອງຂະໜົມກ່ອນເນາະ. ດຽວໆ ຍັງພາ ນີ້ໆ ເອົາໃສ່ຖົງຢາງໄວ້ ເອົາ ໃສ່ຖົງຢາງ ເອົາໄວ້ກິນ ເອົາໄວ້ກິນເນາະ. ເອົາໄວ້ກິນ. ມາຫານ້ອງເພິ່ນມື້ນີ້ ພຸ້ນແຫຼະ ງົວເພິ່ນກໍພຸ້ນພີ່ນ້ອງ. ດຽວຊິໃຫ້ນ້ອງເພິ່ນພາຍ່າງລົງໄປພຸ້ນເນາະ ຍ່າງລົງໄປເບິ່ງງົວພີ່ນ້ອງເອີຍ. ເບິ່ງງົວເພິ່ນ. ວ່າງານເຂົ້າແລ້ວ. ລະວັງເດີ. ເປັນຫຍັງບໍ່? ເອົາໃສ່ເຂົ້າສານໄວ້ເດີ ບ່າວຄົງ. ໂດຍ. ໃສ່ເຂົ້າສານໄວ້ໄດ້ຢູ່. ກະຕ່າຍຄືກັນເນາະ. ໃຊ່ ແຮງຕິດມັນຖືກໄວ້ທາງຫຼັງ. ໄດ້ຢູ່ດອກ ເຮົາຕ້ອງໃສ່ນັ້ນ ບໍ່ພາເປີດມັນ ຢ້ານລະບົບໄຟມັນຊັອດ. ໄປເນາະ ດຽວພຸ້ນເດີ ບ່າວຄົງ ນັ່ງລົດມາພີ້ເດີ ແປັບໜຶ່ງເດີ. ພີ່ນ້ອງເອີຍເນາະ ໄປ ດຽວບ່າວຈັນພານ້ອງເພິ່ນຍ່າງລົງມາພີ້ເບິ່ງກ່ອນເນາະ. ໂອ້ຍ ຝົນມາແລ້ວບາດນີ້ພີ່ນ້ອງເອີຍ ແລ້ວກັນເຮົາບາດນີ້ ເຮັດຈັ່ງໃດ? ໂອ້ ລົກປຸກເປັກມາແລ້ວພີ່ນ້ອງເອີຍເນາະ ປ່ຽວຊ້ຳເນາະພີ່ນ້ອງ. ໂອ້ຍ ອັນຕະລາຍເນາະ ບອກເລີຍວ່າ ມັນກະ ນ້ອງເພິ່ນກະບໍ່ໄດ້ຢ້ານດອກ ແຕ່ວ່າຕາມທີ່ວ່າຈັນສຳຜັດໄດ້ນີ້ເນາະ ມັນເປັນມີແຕ່ປ່າແຕ່ດອນ ບໍ່ມີອີ່ຫຍັງເລີຍນະເນາະ ຜູ້ຄົນກະບໍ່ມີໃຜເພັ້ນຜ່ານນະເນາະ ອັນຕະລາຍ ອັນຕະລາຍ. ນີ້ ໂອ້ ຝົນມາແລ້ວບາດນີ້ ແລ້ວກັນ. ນີ້ງົວ ອໍ ງົວ ນີ້ຝູງງົວນ້ອງເພິ່ນ ຟ້າມືດຂຸ່ນຫົວມາແລ້ວພີ່ນ້ອງເອີຍ ແລ້ວກັນບາດນີ້ເນາະ. ຄືບໍ່ລ້ຽງຢູ່ບ້ານ ຢູ່ບ້ານຄືວ່າມີຫຍ້າ. ບໍ່ ເພິ່ນບໍ່ກິນບໍ່ຫຍ້າ? ອັນນີ້ໂສກຂຽວ ກິນແຕ່ວ່າສວນເພິ່ນ. ໂອ້ ຢ້ານເຂົ້າສວນ. ງົວກໍຕຸ້ຍແລ້ວອັນນີ້ພີ່ນ້ອງເອີຍເນາະ. ກໍເລີຍລ້ຽງຢູ່ນີ້ເນາະ. ນ້ອງເພິ່ນກິນນ້ຳໃນອັນວ່າຫ້ວຍຮ່ອງນີ້ພີ່ນ້ອງ ໃນຫ້ວຍ. ນ້ຳໂຕນີ້ບໍ່ ເຈົ້າກິນບໍ່? ໂດຍ. ໂອ້ ນ້ຳໂຕນັ້ນແຫຼະເຂົາກິນ ນ້ອງເຂົາກິນ. ນີ້ ເອົາ ງົວເພິ່ນຕື່ນ. ງົວເພິ່ນຕື່ນແລ້ວ. ກິນໃນນີ້ອີ່ຫຼີເນາະ ນ້ຳເນາະ. ໂດຍ. ເວລາເຈົ້າຫິວນ້ຳນະ ລົງໄປກິນຢູ່ນີ້ແມ່ນບໍ່? ງົວກໍກິນຢູ່ນີ້. ໂດຍ. ໂອ້ ບໍ່ໄດ້ເອົານ້ຳມາ. ນີ້ ກໍເລີຍວ່າກິນນ້ຳຢູ່ນີ້. ດຽວພາພີ່ນ້ອງລົງໄປເບິ່ງກ່ອນ ໝ່ອງເພິ່ນກິນນ້ຳພີ່ນ້ອງເອີຍ ນີ້ເນາະ ກິນຢູ່ໃນນີ້. ໂອ້. ຈັກໂຕທັງໝົດງົວເຈົ້າ? ຫຼັງ ສອງ. ງົວເຈົ້າແທ້ສອງໂຕເນາະ. ໂດຍ. ໂດຍ. ອາໄສນ້ຳຮ່ອງຄອງບຶງແບບນີ້ກິນເນາະ ພີ່ນ້ອງເອີຍ ອັນຕະລາຍ. ຈັ່ງພໍແລ້ວ ມັນອັນນັ້ນໄດ້ຈ້ະພີ່ນ້ອງເອີຍນີ້. ຫ້າ. ຫ້າໂຕ. ເບື່ອເນາະ. ແລ້ວກະງົວຂອງອ້າຍແດ່ກະໂຕໜຶ່ງເນາະ. ໂດຍ. ເປັນຫົກໂຕ. ຄົງໃຫ້ເພິ່ນລ້ຽງພຸ້ນນະ ຄືຊິແມ່ນໂຕນັ້ນບໍ່? ແມ່ນບໍ່? ໂຕມີກະເລັງຫັ້ນບໍ່? ໂດຍ. ນີ້ ໂຕມີກະເລັງຫັ້ນແຫຼະງົວເຮົາ ອາຈານ ນີ້ໂຕນີ້. ນີ້ບໍ່? ໂດຍ. ງາມແລ້ວງົວເນາະ ມັນອາຫານການກິນຫຼາຍ ຫຍ້າຕອງເນາະ. ອໍ ອັນນີ້ຄືນ້ອງເພິ່ນເວົ້າພີ່ນ້ອງເອີຍເນາະ ວ່າເວລາຫິວນ້ຳແຮງໆ ນ້ອງເພິ່ນກໍຊິກິນໃນນ້ຳສາຍຄອງນີ້ແຫຼະ. ງົວກໍກິນຢູ່ນີ້ ຄົນກໍຢູ່ນີ້. ເອົາ ຈັ່ງໃດກໍສູ້ໆເດີ. ໂດຍ. ຈັ່ງໃດກໍໃຫ້ກຳລັງໃຈເນາະ. ສາວນ້ອຍລ້ຽງງົວພີ່ນ້ອງເອີຍເນາະ ມາທຳຄວາມຮູ້ຈັກກັນເພີ່ມເຕີມເນາະ ກັບຊີວິດຂອງນ້ອງເພິ່ນແຕ່ລະມື້ເນາະ ຢູ່ແບບນີ້ພີ່ນ້ອງເອີຍ. ຄ່ຳແລ້ວ ມືດຢູ່ເດ້ບໍ່ຈັນ ເນາະ. ເປັນຈັ່ງໃດວານນີ້ ຄືເຫັນຮາກຢູ່ ເຈັບຫົວບໍ່? ຫາຍ. ໄຄແດ່ແລ້ວດຽວນີ້. ໂດຍ. ນ້ອງເພິ່ນວ່າມາບາງເທື່ອກະເປັນຢູ່ພີ້ນຳ. ໂດຍ. ເນາະ ແມ່ນບໍ່ນ້ອງ? ໂດຍ. ຄືວ່າໄປກວດເບິ່ງວ່າເປັນ ຢ້ານເປັນພະຍາດວ່າໄປກວດ. ບໍ່. ເຄີຍເປັນບໍ່? ເຄີຍຢູ່. ເປັນກົດໄຫຼຍ້ອນນະ ບ່າວຈັນຄິດເບິ່ງເນາະ ແບບວ່າຄົນແບບວ່າກິນເຂົ້າບໍ່ເປັນເວລາ ແລ້ວກະນ້ຳບໍ່ຄ່ອຍກິນນ້ຳນະເນາະ. ເວລາມາແບບນີ້ນ້ອງເພິ່ນກໍບໍ່ໄດ້ຄ່ອຍເອົາຫຍັງມາກິນນຳ ມັນກໍເລີຍປ້ວນທ້ອງ ອັນນີ້ກົດມັນຄ້າຍໆເປັນກະເພາະນະເນາະ. ແຕ່ວ່າບາງເທື່ອກໍເພິ່ນກໍຢາກກິນນ້ຳກໍອົດແຫຼະ ເພາະວ່າຄັນມັນໃກ້ກັບຫ້ວຍຕົວນີ້ກໍຕ້ອງໄດ້ອົດແຫຼະເນາະ. ໄປພຸ້ນ. ນ້ອງລັງ ພີ່ນ້ອງເອີຍ ຊື່ເພິ່ນເນາະ ພໍ່ແມ່ຕັ້ງໃຫ້ ສາວລ້ຽງງົວນີ້. ສາວນ້ອຍລ້ຽງງົວ. ໂດຍ ບ່າວຈັນແຫຼະເນາະ. ສາວນ້ອຍລ້ຽງງົວ ພີ່ນ້ອງ ເພາະວ່າເພິ່ນລ້ຽງງົວປະຈຳເນາະ ບໍ່ຄ່ອຍໄດ້ຢູ່ເຮືອນ ກໍເລີຍໃສ່ສາຍາໃຫ້ເພິ່ນ. ແຕ່ວ່າປ້າລຸງເພິ່ນນັ້ນຢາກໃຫ້ເອີ້ນນ້ອງລັນ. ໂດຍ. ເນາະ ນ້ອງນິລັນເພິ່ນວ່າ ພີ່ນ້ອງເອີຍ ຊື່ຈະໄດ້ເພາະວ່າຊັ້ນເນາະ ຊື່ເພາະດີ ຊື່ງາມວ່າຊັ້ນ ພີ່ນ້ອງເອີຍເນາະ. ເອົາເນາະ ຊື່ລັນເນາະ. ໂດຍ. ມັກຢູ່ບໍ່? ມັກຢູ່. ມັກບໍ່? ຊື່ນ້ອງລັນ. ນ້ອງລັນເນາະ ນ້ອງລັນມີ ສາວລ້ຽງງົວ. ສາວນ້ອຍລ້ຽງງົວ. ສາວນ້ອຍລ້ຽງງົວ ເປັນງົວຂອງພໍ່ນ້ອງໄຊນີ້ເອງຊະ ພີ່ນ້ອງເອີຍ. ງົວເນາະ ຕົວໜຶ່ງ. ຝາກເພິ່ນລ້ຽງເອົາປັນກັນລູກມັນເນາະ. ໂດຍ ແມ່ນແຫຼະ. ແຕ່ວ່າເຮົາຢາກລ້ຽງກໍບໍ່ມີຄົນມາລ້ຽງຫັ້ນນະ ບໍ່ມີເວລາ ກໍເລີຍເຫັນເຂົາເຈົ້າແບບວ່າຢາກຂາຍງົວ ເຮົາກໍເລີຍເອົາເງິນຕົວນັ້ນຊື້ງົວ ແລ້ວກໍລ້ຽງຕາມເພິ່ນ. ໂດຍ ໂດຍ ກະເວົ້າງ່າຍໆ ກະເອົາເງິນຝາກໄວ້ເນາະ. ໂດຍ. ຝາກໄວ້ເພື່ອອອກແມ່ແຜ່ລູກ ພີ່ນ້ອງເອີຍ. ແຕ່ວ່າເຫັນຄອກງົວເພິ່ນມື້ວານນີ້ ປາໂທ້ເນາະ ງົວຈົນບໍ່ຢາກເຂົ້າເດ້. ໂດຍ. ມັນເປັນຕົມໂລມ ແບບບໍ່ໄດ້ມຸງເນາະ. ແມ່ນ. ກະເຫັນຢູ່ FC ວ່າເປັນຫຍັງຄືບໍ່ມຸງ ກະຄືວ່າແຫຼະເນາະ ບ່າວຈັນ ຂະໜາດເຮືອນເຮົາຢູ່ຕົວເອງ. ຂະໜາດເຮືອນລາວເອງກໍຍັງຮົ່ວໃສ່ຫົວເລີຍ. ຮົ່ວຕະຫຼອດ ຝົນຕົກ ເນາະ ຫຍັງກະ ໂອ້ ລຳບາກ. ຂຶ້ນເຮືອນເພິ່ນກະ ໂອ້ ໄປເບິ່ງທາງທີມງານຂຶ້ນມາກໍ ໂອ້ ເປັນຕາຢ້ານເນາະ. ໂອ້ຍ ພີ່ນ້ອງເອີຍເນາະ ບໍ່ຢາກຄິດເລີຍວ່າ ໂດຍ ອັນສົມມຸດວ່າເຮົາແບກກະເປົາເຂົ້າຂຶ້ນໄປນີ້ ໂດຍ ເພາະວ່າຢ້ານລຸແຫຼະເນາະ ເຮືອນ. ຖ້າຄົນມັກປາກມັກເວົ້ານີ້ ມາລ້ຽງງົວໄປຊີ້ບໍ່ໄດ້ດອກ. ໂດຍ. ເນາະ ອັນນີ້ນ້ອງເພິ່ນໄດ້ຢູ່ໄດ້ເສີຍ ພີ່ນ້ອງເນາະ ບໍ່ມີຫຍັງນີ້. ມັນກະບໍ່? ບໍ່. ວ່າມີຄົນວ່າຖາມເພິ່ນວ່າບໍ່ຢ້ານບໍ່? ເພິ່ນວ່າບໍ່ຢ້ານນະ ຊິນແລ້ວ. ຊິນແລ້ວ. ເວົ້າເປັນພາສາເພິ່ນ. ເວົ້າພາສາເຮົາອີກ. ເວົ້າພາສາເລີຍ ເຮົາສະບາຍ. ໂອ້ ສະບາຍເນາະ ເຮົາເປັນຄົນນີ້ສະບາຍ ພີ່ນ້ອງເອີຍ ເປັນທັງສອງພາສາເລີຍ. ແມ່ນ. ເພິ່ນເວົ້າພາສາເຮົາ ເຮົາກໍຕອບພາສາລາວອີກເນາະ. ເນາະ. ແບບວ່າແປໃຫ້ FC ໂດຍ. ຮູ້ເນາະ. ຜູ້ໃຫຍ່ເພິ່ນຈຶ່ງແບບວ່າ ງົວໄປແລ້ວ. ງົວໄປແລ້ວ. ໄປ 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 ຊັ້ນພີ່ນ້ອງເອີຍ. ພຸ້ນແຫຼະ ຊິທາງບ່າວຈັນກໍມາເບິ່ງຊື່ດອກມື້ນີ້ພີ່ນ້ອງເອີຍ ແລ້ວກໍຊິພາກັນກັບເນາະ. ຝົນກໍມາແລ້ວ ຟ້າກຳລັງບາດນີ້. ມາ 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 ນະ ໄປທາງໃດແລ້ວງົວ? ໄປຢູ່ສວນເຂົາ. ແລ້ວກັນບາດນີ້. ໂອ້ຍ ພີ່ນ້ອງເອີຍເນາະ ໃສ ເບິ່ງຢູ່ ບໍ່ແມ່ນໄປທາງອື່ນແລ້ວບໍ່ຈັກ. ໂອ້ ເບິ່ງຢູ່ ລະພີ່ນ້ອງເອີຍ ງົວລາວໄປແລ້ວ ງົວນ້ອງເພິ່ນໄປແລ້ວ ວ່າຊັ້ນ ແລ່ນແລ້ວທາງນັ້ນ. ປຶບ ເອົ້າ ດຽວ ອັນຂ້ອຍຊິເປັນໂທດຍ້ອນອີກແລ້ວນີ້ພີ່ນ້ອງເອີຍ. ໂດຍ ໂດຍ. ນ້ອງເພິ່ນຢ້ານອັນໄມ້ເຫ່ຍ ໄປລະ. ໂອ້ ສວນ ເພິ່ນມີສວນຄົນຢູ່. ໂອ້ ທາງນ້ອງເພິ່ນກໍແລ່ນແລ້ວ. ໂອ້ ຢ້ານງົວກິນເຂົ້າເພິ່ນເດີຫັ້ນ ເປັນໂທດເດ້. ເຂົ້າປ່າລະ. ໂອ້ ເອົາ ຊັ້ນອີ່ຫຼ້າ ຊັ້ນລາວບ່າວເມືອປະກ່ອນເດີ. ດຽວລາວບ່າວເມືອຖ້າຢູ່ເຮືອນເດີ. ເຂົ້າປ່າລະບາດນີ້ພີ່ນ້ອງເອີຍ. ອຸ້ຍ ນ້ອງເພິ່ນບໍ່ຢ້ານບໍ່ນີ້? ໂດຍ ແມ່ນລະເນາະ. ອໍ ເຂົ້າໄປນີ້ເລີຍ. ໂອ້ ຮຽບຮ້ອຍ ຂອບຄຸນຫຼາຍ. ອໍ ຈັກຊິມີຫຍັງອີ່ຫຍາແລ້ວຢູ່ໃນຫັ້ນເນາະ. ໂດຍ. ໂອ້ ຊ່າງເຂົ້າແທ້ນີ້ພີ່ນ້ອງ ບໍ່ຢ້ານບໍ່ນີ້? ເບິ່ງ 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 ເນາະ. ນີ້ ເຂົ້າໄປແລ້ວ ລິບເຂົ້າໄປປ່ານີ້ພີ່ນ້ອງເອີຍ. ນີ້ ຫົກບໍ່ຫົກ. ລະວັງເດີນ້ອງເດີ ເບິ່ງເດີ. ນີ້ ຄືເວລານ້ອງເພິ່ນຫິວນ້ຳເນາະ ນ້ອງເພິ່ນວ່າກິນໃນນີ້ພີ່ນ້ອງເອີຍ ກິນໃນແບບນ້ຳໄຫຼແບບນີ້ເນາະ ກິນກັບງົວ ງົວກໍກິນ ຄົນກໍກິນຢູ່ນີ້ວ່າຊັ້ນຊະເນາະ ນ້ຳຈາກທຳມະຊາດ. ລິບເຂົ້າໄປເລີຍພີ່ນ້ອງເອີຍ ຊ້ຳມ້ອຍບາດນີ້. ໂອ້ຍ ອັນຕະລາຍເດີເນາະ ອັນຕະລາຍ. ຜູ້ຍິງໂຕນ້ອຍໆຄົນດຽວ ບໍ່ມີອຸປະກອນອີ່ຫຍັງ ບໍ່ມີພ້າ ບໍ່ມີມີດເດີພີ່ນ້ອງເອີຍເນາະ. ໝຸ່ນເຂົ້າໄປນີ້. ນີ້ເນາະ ສາຍທານນ້ຳໃສ. ເອົ້າ ພີ່ນ້ອງເອີຍເນາະ ມື້ນີ້ກະພາພີ່ພານ້ອງມາເບິ່ງບັນຍາກາດການລ້ຽງງົວຂອງສາວນ້ອຍລ້ຽງງົວເຮົາ ພີ່ນ້ອງເອີຍເນາະ. ໝຸ່ນປ່າໝຸ່ນດອນເຂົ້າໄປແລ້ວ ເມື່ອກີ້ນີ້ຢ້ານງົວລາວໄປກິນເຂົ້າຄົນເນາະ ມໍແຕ່ຊວນນ້ອງເພິ່ນເວົ້າພີ່ນ້ອງ. ເອົາ ຈັ່ງໃດກະເປັນຈັ່ງໃດພີ່ນ້ອງເນາະ ໄດ້ເບິ່ງຊົມບັນຍາກາດທຳມະຊາດແບບນີ້ແລ້ວກະຮູ້ສຶກແນວໃດແດ່ເນາະ ຄອມເມັນມາບອກແດ່ເດີພີ່ນ້ອງເດີເນາະ. ຫຼືວ່າມີຄວາມຄິດຄວາມເຫັນແນວໃດໃນຄລິບນີ້ເນາະ ມີຄວາມປອດໄພບໍ່ ຫຼືວ່າມີເລື່ອງລາວໃດຢາກແຊປະສົບການ ກະຄອມເມັນເນາະ ບອກບ່າວຈັນໄດ້ພີ່ນ້ອງເອີຍເນາະ. ບ່າວຈັນພາພີ່ພານ້ອງມາເບິ່ງກັບບ່າວບຸນຄົງ ພໍ່ນ້ອງໄຊເພິ່ນມື້ນີ້ພີ່ນ້ອງເອີຍເນາະ ຢູ່ໝ່ອງລ້ຽງງົວຂອງນ້ອງເພິ່ນ. ອັນນີ້ຄືນ້ຳດື່ມເນາະ ເວລານ້ອງເພິ່ນວ່າຫິວນ້ຳນີ້ກິນໃນນີ້ພີ່ນ້ອງເອີຍ ນີ້. ຊ່າງວ່າເນາະເນາະ ຄົນຢູ່ເຂດນີ້ຈັ່ງວ່າມີໂລກນະພີ່ນ້ອງເອີຍ ເຈັບທ້ອງເຈັບໄສ້ເນາະ ຊຶ່ງມັນບໍ່ມີຄວາມຖືກຫຼັກອະນາໄມວ່າຊັ້ນຊະເນາະ. ແຕ່ວ່າວິວດີພີ່ນ້ອງເອີຍເນາະ ບັນຍາກາດງາມເນາະ ປັກຊຸ່ມເຢັນອີ່ຫຼີ. ນີ້ໜໍ່ໄມ້ໜໍ່ຕອກ ກໍໄຜ່ ປາດໂທ້ ຫຼາຍເນາະ. ໄປແລ້ວພີ່ນ້ອງເອີຍ ມິດຈະມ້ອຍບາດນີ້ ເວົ້າຄົງເອີຍ. ໂອ້ຍເນາະ ໄປເຮົາບາດນີ້ ມີແຕ່ພາກັນກັບກ່ອນ ໃຫ້ອີ່ຫຼ້າເພິ່ນລ້ຽງງົວ. ວ່າໄປບໍ່ໄດ້ລາກັນຊ້ຳ ໄປແລ້ວພີ່ນ້ອງເອີຍເນາະ ວິ່ງໄປແລ້ວພີ່ນ້ອງກີ້ນີ້. ເອົາ ຂໍໂຕກ່ອນຄລິບນີ້ພີ່ນ້ອງເອີຍ ພົບກັນໃໝ່ເນາະ. ຂອບມຸກຂອບໃຈທາງບ່າວບຸນຄົງຫຼາຍໆ ທີ່ພາມາເບິ່ງນ້ອງເພິ່ນ. ສະບາຍດີອີກເດີເນາະ ເນາະ. ຖ້າບໍ່ມີບ່າວບຸນຄົງກໍບໍ່ກ້າມາແລ້ວ ຂ້ອຍກໍໄດ້ ໂດຍ ຢ້ານເນາະ ໄກຊ້ຳ. ໂດຍ ໂອ້ ໄດ້ຍິນແຕ່ສຽງເຄາະ ໄດ້ຍິນແຕ່ສຽງ ນ້ອງເພິ່ນຊ່າງກ້າໝຸ່ນເຂົ້າແທ້ອັນນັ້ນເນາະ. ຫົກຊ້ຳ ຊ່ວງຊິມີງູຊ້ຳ. ຈິບເຂົ້າໄປຫັ້ນພຸ້ນ ພີ່ນ້ອງ ໄດ້ຍິນແຕ່ສຽງ ແລ້ວກັນບາດນີ້. ອ່ະ ດຽວເຮົາເມືອຖ້າຢູ່ເຮືອນແລ້ວກັນເນາະ ຊ່ວງຄ່ຳເມືອລັດຢູ່ພຸ້ນອີກ ພີ່ນ້ອງເອີຍເນາະ ເມືອເບິ່ງເຮືອນເບິ່ງຊານນ້ອງເພິ່ນຕື່ມອີກ. ເມືອປ່າເດີນ້ອງເດີ. ໄດ້ຍິນຢູ່ເນາະ. ໂອ້ຍ ໄປໆ ພີ່ນ້ອງ ຝົນຊິຕົກຫ້ຳເນາະ ຂໍໂຕກ່ອນເດີຄລິບນີ້ເນາະ. ຂອບຄຸນຫຼາຍໆ ທີ່ເບິ່ງທີ່ຊົມເນາະ ພີ່ນ້ອງເນາະ ຕິດຕາມສາວນ້ອຍລ້ຽງງົວ. ໄປພີ່ນ້ອງ.